ກະດັ່ງທີ່ນັກຈັດລາຍການຂອງເຮົາຕ່າງໆ ທີ່ອາດຈະຢູ່ໃນສະຖານໜຶ່ງ ແລ້ວກໍມີການປ່ຽນແປງໄປຫາສະຖານອື່ນ. ເຈົ້າ ອັນນີ້ນົກກໍຄືກັນ ແຕ່ກີ້ກໍແມ່ນຢູ່ທີ່ເນັດທີວີ ແລ້ວກໍໄດ້ມາເຖິງປັດຈຸບັນນີ້ຫັ້ນໄດ້ ກໍໃຫ້ເວົ້າໜ້ອຍໜຶ່ງກ່ຽວກັບຄວາມປ່ຽນແປງທາງດ້ານການວຽກງານທາງດ້ານນີ້ເນາະ. ເຈົ້າ ສຳລັບຄວາມປ່ຽນແປງເນາະ ຂ້ານ້ອຍກະໄດ້ມາເປີດເນາະ ເປັນສະຖານີຂອງຕົວເອງ ຢູ່ໃນນາມຂອງ ໂນວິຊັນທີວີ ເຮົາກະມີຫຸ້ນສ່ວນໝູ່ເພື່ອນຢູ່ຫຼາຍຄົນທີ່ໄດ້ຈ້ອຍກັນເຮັດ ກະຖືວ່າປະສົບຜົນສຳເລັດແລ້ວບໍເນາະ ກະໄດ້ມີການທົດລອງການອອກອາກາດ. ທຳອິດກະທົດລອງການອອກ ແນ່ນອນວ່າທຸກບິສເນັສເນາະ ໃນເມື່ອວ່າເຮົາຍັງບໍ່ໄດ້ແນ່ໃຈເທື່ອ ເຮົາກໍຕ້ອງມີການວາງແຜນທົດລອງອອກກ່ອນວ່າເປັນແນວໃດ. ນົກກໍໄດ້ໄປທົດລອງອອກທີ່ສະຖານີລາວ US ທີວີ ແຕ່ວ່າປັດຈຸບັນນີ້ເພິ່ນເປັນສະຖານີສະບາຍດີລາວທີວີ ຢູ່ເວລາຢູ່ 3 ເດືອນ ໄດ້ທົດລອງອອກອາກາດຜ່ານທາງສະຖານີກູດໄອເດຍທີວີ ຢູ່ເປັນເວລາເກືອບເດືອນປາຍເນາະ ແຕ່ວ່າພາບການສົ່ງອອກມັນຈະບໍ່ຄ່ອຍເຄລຍ ກໍເລີຍໄດ້ຢຸດມາໄລຍະໜຶ່ງ ແລະກະມາເປັນເວລາ 1 ປີ ເຮົາໄດ້ອອກຜ່ານທາງສະຕາໄລ ເປັນເວລາ 1 ປີກັບ 3 ເດືອນເນາະ ເປັນກາແລັກຊີ 19 ເນາະ ກະຖືວ່າເປັນຢູ່ໃນກຸ່ມທີ່ຢູ່ທາງເມກາ ຫຼາຍໆຄົນກໍໄດ້ເຫັນຂ້ານ້ອຍຜ່ານທາງສະຕາໄລ ແຕ່ວ່າມາໄລຍະໜຶ່ງກໍມີການປະຊາສຳພັນແຈ້ງໄປວ່າ ເຮົາໄດ້ມູຟການອອກອາກາດມາທາງອອນລາຍຢ່າງດຽວເນາະ ອອນລາຍ ເພາະວ່າມີບັນຫາໃນການອອກອາກາດ ພາບບໍ່ຄ່ອຍແຈ້ງ ແລະ ອີງຕາມແຟນໆລາຍການທີ່ຢູ່ຕ່າງລັດ ບາງເທື່ອອາກາດບໍ່ດີ ຄືຢູ່ເມືອງນີ້ເນາະ ສະໂນຫຼາຍຈັ່ງຊີ້ ບາງເທື່ອສະໂນລົງ ມັນໄປຖ້ວມກັບຈານຮັບຈັ່ງຊີ້ ເພິ່ນຮັບຊົມເຮົາບໍ່ໄດ້ ຖືວ່າເປັນຄວາມທີ່ວ່າບໍ່ສະດວກ. ສະນັ້ນເຮົາກໍເລີຍວ່າປ່ຽນແຜນໃໝ່ມາທາງອິນເຕີເນັດຢ່າງດຽວ. ແຕ່ວ່າສຳລັບໄລຍະນີ້ແຟນໆລາຍການກໍສາມາດເບິ່ງລາຍການທີ່ງ່າຍຂຶ້ນ ເພາະວ່າທາງທີມງານຈະໄດ້ສົ່ງລິງໄປໃຫ້ທາງເຟສບຸກ ເພິ່ນສາມາດເບິ່ງຢູ່ສະຕຣີມໄດ້. ກະກະລຸນາເນາະ ແອັດເປັນໝູ່ເປັນເພື່ອນ ຈະພິມເປັນນົກ ຈັນທະວົງ ໄປ ຫຼືວ່ານົກ ໂນວິຊັນທີວີ ກໍໄດ້ຄືກັນ ກໍຊິສາມາດເບິ່ງລາຍການໄດ້ງ່າຍຂຶ້ນ. ອັນນີ້ກະ ກະທາງຜູ້ຊົມທາງບ້ານຂອງເຮົາ ຫຼືວ່າພີ່ນ້ອງຊາວລາວຂອງເຮົາທີ່ອາດຈະວ່າໃນໂອກາດຕໍ່ໆໄປ ຢາກຈະພົບພໍ້ນົກເປັນການສ່ວນຕົວ ອາດຈະວ່າເຊີນໄປວິສາສະຢູ່ທີ່ເຂດຂອງທ່ານກໍສາມາດເນາະ. ເຈົ້າ ສາມາດເຊີນກັນໄປໄດ້ ນ້ອງນົກກໍວ່າງສະເໝີທີ່ວ່າຈະຕອບສະໜອງໃຫ້ແດ່ຜູ້ທີ່ວ່າໃຫ້ຄວາມສະໜັບສະໜູນແກ່ລາຍການຂອງນົກ ຈັນທະວົງ ແລະກະຜູ້ທີ່ວ່າລຶ້ງເຄີຍກັນໃນດ້ານໃນຜ່ານມາເນາະ. ກັບມາຫານ້ອງຂັນແກ້ວ ພີກົງ ນັກຮ້ອງຂອງເຮົາ. ສຳລັບການມາຄອນເສີດໃນເທື່ອນີ້ ຮູ້ສຶກຄວາມເລິກໆໃນໃຈ ໃນການໄດ້ມາເປັນຄັ້ງແລກ ໃຫ້ຄອນເສີດໃຫ້ພໍ່ແມ່ພີ່ນ້ອງຢູ່ທີ່ນະຄອນມົງກະຍານນີ້ ກະຮູ້ສຶກວ່າມີຄວາມຕື່ນເຕັ້ນ ເພາະວ່າເປັນຄັ້ງທີແລກທີ່ອອກມາໄກໆແບບຊີ້ເນາະ ຂີ່ເຄື່ອງຍົນມາແລ້ວ ແລະບັດນີ້ກະແມ່ນອ້າຍຈິດດາວອນ ວົງດາລັກເນາະ ທີ່ເພິ່ນນັ້ນຕິດຕໍ່ມາຫາເນາະ. ເອົາຈັ່ງຊີ້ຊະເນາະ ກ່ອນທີ່ວ່າຈະຈາກກັນມື້ນີ້ ເອົາເພງສາກົນ ເພງຝຣັ່ງ ເພງໃດເພງໜຶ່ງເນາະ ບໍ່ເອົາຫຼາຍດອກ ເອົາຈັກວັກໜຶ່ງກໍໄດ້. ໄດ້ມາແລ້ວກໍຢາກໃຫ້ຕີລວບໄດ້ຟັງຫຼາຍແນວ. ເອົາເພງຂອງ Whitney Houston ເນາະ ເພງ I Will Always Love You. ມັນແບບໃດ? If I should stay, I would only be in your way. So I go, but I know I think of you every step of the way. And I'm will always love you. I will always love you. You, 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 my darling, you. Be the Bittersweet memories, that is all. ຟັງແລ້ວຂົນໜາວລຸກເລີຍເນາະ. ຟັງແລ້ວຂົນໜາວລຸກ ຄືຫຼິ້ນນຳກໍເກືອບຫຼິ້ນນຳບໍ່ໄດ້. ເອົາ ເຖິງໃດກໍຕາມ ກໍຂໍຝາກອັນນັກຮ້ອງສິນລະປິນຂອງເຮົາຈາກປະເທດຝຣັ່ງເສດໄວ້ໃນອ້ອມອົກອ້ອມໃຈຂອງບັນດາມິດຮັກນັກເພງຂອງອັນຂັນແກ້ວພີກົງ ແລະກໍຂໍອັນໃຫ້ພີ່ນ້ອງທີ່ວ່າຕິດຕາມຜົນງານຂອງນ້ອງນົກ ຈັນທະວົງ ອັນນັ້ນກໍຂໍໃຫ້ເພິ່ນໄດ້ອັນອຳລາເປັນອັນ ກ່ອນທີ່ລາຍການຂອງເຮົາຈະປິດລົງເນາະ. ເຈົ້າ, ສຳລັບໂຕຂ້ານ້ອຍເອງກະຂໍຝາກເນາະ ໂນວິຊັນທີວີ ໃຫ້ກັບແຟນໆລາຍການທ່ານໃດທີ່ໄດ້ເບິ່ງແລ້ວ ກະກະລຸນາແນະນຳກັນຕໍ່ເນາະ, ເພາະວ່າພວກຂ້ານ້ອຍຍັງບໍ່ໄດ້ປິດໂຕລົງ. ເພາະວ່າຈາກຫາງສຽງຈາກຂ່າວເພິ່ນກໍບອກວ່າ ໂອ້ ປິດແລ້ວ, ແຕ່ທີ່ຈິງຍັງບໍ່ໄດ້ປິດ. ທ່ານຜູ້ຊົມສາມາດເຂົ້າໄປເບິ່ງດ້ວຍວິທີງ່າຍໆ, ຈະເຂົ້າໄປຫານົກທາງເຟສບຸກກໍໄດ້, ພິມເຂົ້າໄປເນາະ ນົກໂນວິຊັນທີວີ ຫຼືວ່າຈະເປັນນົກ ຈັນທະວົງ ຫຼືຈະເຂົ້າໄປໃນເວັບໄຊຂອງ www.novisiontv.com ກໍໄດ້ຄືກັນ. ແລະໃນໂອກາດນີ້ນົກຕ້ອງຂໍຂອບໃຈເນາະ ອັນຜູ້ທີ່ວ່າໃຫ້ໂອກາດນົກໄດ້ມາ ມີໂອກາດໄດ້ມາພໍ້ກັບແຟນໆລາຍການທີ່ທາງມົງຕຣານ ແລະພິເສດສຸດກໍຂໍຂອບໃຈນຳທາງສະຖານີລາວມີເດຍແຄນາດາ ທີ່ໃຫ້ໂອກາດນົກໄດ້ມາພຣີເຊັນຕົວເອງໃນເວທີນີ້, ກໍຂອບໃຈນຳຫຼາຍໆ. ກໍເປັນອັນວ່າລາຍການຂອງເຮົາກໍໄດ້ສິ້ນສຸດລົງພຽງເທົ່ານີ້ ໃນການໂອ້ລົມກັນລະຫວ່າງນັກຈັດລາຍການ ແລ້ວກໍສິນລະປິນນັກຮ້ອງຈາກປະເທດຝຣັ່ງເສດ ແລະຂ້າພະເຈົ້າເອງກໍຂໍຖືໂອກາດນີ້ຂໍຂອບໃຈນຳທ່ານຜູ້ຊົມທຸກໆຄົນທີ່ໄດ້ໃຫ້ກຽດຕິດຕາມຮັບຟັງລາຍການນີ້. ຂໍລາພຽງເທົ່ານີ້. ສະບາຍດີ. ສະບາຍດີ. ບາຍບາຍ.